ບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ຊ່ອງຕຸ່ມຕາມອອນທົວ. ຫ່າງຫາຍຈາກການເຮັດຄລິບວິດີໂອໄປດົນເນາະທ່ານຜູ້ຊົມ. ມື້ນີ້ທາງຕຸ່ມຕາມເອງໄດ້ພາທ່ານຜູ້ຊົມມາອັບເດດເຖິງການສັນຈອນຢູ່ພາຍໃນນະຄອນຫຼວງວຽງຈັນ ສປປ ລາວ. ປັດຈຸບັນນີ້ກໍໄດ້ມີການປັບປຸງເສັ້ນທາງຫຼາຍແຫ່ງເນາະ, ໂດຍສະເພາະເສັ້ນທາງຢູ່ໃນຕົວເມືອງ, ນັ້ນກໍຄືເສັ້ນທາງຢູ່ບໍລິເວນແຄມຂອງ ແລະກໍບາງເສັ້ນທາງທີ່ຢູ່ໃນເມືອງເນາະ ມີການປັບປຸງກ່ຽວກັບເລື່ອງການໄປມາ, ໂດຍສະເພາະເປັນແລວທາງເສັ້ນທາງທີ່ຜ່ານມາອາດຈະເປັນວັນເວ, ແຕ່ວ່າປັດຈຸບັນນີ້ມີການປັບປ່ຽນເປັນທູເວ ຫຼືວ່າບາງບ່ອນກໍມີການປັບປ່ຽນກ່ຽວກັບເລື່ອງເລນ. ເອົາເປັນວ່າເຮົາໄປເບິ່ງພາບບັນຍາກາດເນາະ. ກ່ອນຈະໄປເບິ່ງພາບບັນຍາກາດ ກໍຂໍຂອບໃຈສຳລັບຄລິບວິດີໂອຈາກເພຈໜັງສືພິມລາວພັດທະນາ. ເອົາເປັນວ່າເຮົາໄປເບິ່ງພາບບັນຍາກາດຕົວຈິງນຳກັນເລີຍທ່ານຜູ້ຊົມ ວ່າຈະເປັນຄືແນວໃດ. ມື້ນີ້ແມ່ນໃຜໄດ້ມາທ່ຽວລະບໍ່ ວ່າເພິ່ນປ່ຽນເສັ້ນທາງແລ້ວ ການສັນຈອນເປັນແນວໃດ? ໃຜທີ່ໄດ້ທ່ຽວແລ້ວ ສາມາດມາຄອມເມັນບອກກັນໄດ້ເດີ. ທາງນັ້ນເນາະເປັນທາງທູເວ, ດຽວເຮົາຈະມາທາງນີ້. ເສັ້ນທາງນີ້ເພິ່ນປ່ຽນ. ໂອ້ ສຽງດັງໜ້ອຍໜຶ່ງເນາະ. ຕະກີ້ເປັນທາງຂີ່ຂຶ້ນມາ ເຫັນບໍ່? ຕະກີ້ຈະເປັນແຕ່ມະໂຫສົດມາຫາປາກປາສັກ, ດຽວນີ້ແມ່ນປາກປາສັກຂີ່ໄປຮອດ ປ່ຽນທິດທາງ ທູເວ ວັນເວເນາະ, ວັນເວຄືເກົ່າ ແຕ່ວ່າປັບໜ້ອຍໜຶ່ງ. ຕອນນີ້ຈະສາມາດຂີ່ແຕ່ປາກປາສັກຈົນໄປຮອດຫຼັກ 3 ເນາະ, ທາດຂາວພຸ້ນແຫຼະ. ແຕ່ກີ້ແມ່ນອັນ ເພິ່ນໃຫ້ຂີ່ແຕ່ອັນຟາກທາດຂາວມາຫາປາກປາສັກ, ແຕ່ວ່າຕອນນີ້ເພິ່ນໄດ້ປັບປ່ຽນທິດທາງໃຫ້ເປັນປາກປາສັກຂີ່ໄປຫາທາດຂາວເນາະ. ດຽວເຮົາຊິໄປເບິ່ງແຕ່ລະຮ່ອມເນາະ ວ່າຈະມີການປັບປ່ຽນເສັ້ນທາງສັນຈອນຄືແນວໃດ. ດຽວນີ້ແຕ່ລະຮ່ອມເນາະ ເພິ່ນກະສາມາດໃຫ້ຂີ່ຂຶ້ນລົງໄດ້ ເປັນທູເວເນາະ. ຄືແຕ່ກີ້ບາງຮ່ອມໃນບໍລິເວນນີ້ເນາະ ສາມາດຂີ່ໄດ້ແຕ່ເລນດຽວ, ແຕ່ວ່າດຽວນີ້ເພິ່ນກະໃຫ້ຂີ່ໄດ້ເປັນສອງເລນແລ້ວ ສຳລັບທາງຮ່ອມແບບນີ້. ດຽວເວລາໄປຮອດຮ່ອມແລ້ວ ເຮົາຈະຊະລໍລົດເນາະ. ນອກຈາກຈະມີການປັບປ່ຽນການສັນຈອນແລ້ວ ເພິ່ນກໍຍັງໄດ້ແຕ້ມເສັ້ນຈອດລົດໄວ້ເປັນທີ່ຮຽບຮ້ອຍ. ຕອນເອົາລົດຈອດຢູ່ແຄມທາງອອກໃຫ້ໝົດ ເພື່ອສະດວກໃນການສັນຈອນ. ດຽວເຮົາຈະຂີ່ໄປຮອດໂຮງໝໍມະໂຫສົດ ແລ້ວຈະຂຶ້ນຟາກແຄມຂອງທາງເທິງ. ເພື່ອໃຫ້ເບິ່ງວ່າມີການປ່ຽນທິດທາງສັນຈອນແນວໃດ. ຕອນນີ້ກະເວລາປະມານ 10 ໂມງຊິເຄິ່ງເນາະ, ເສັ້ນທາງຖະໜົນກະໂລ່ງລຽນ. ສຳລັບເສັ້ນຖະໜົນແຄມຂອງເສັ້ນນີ້ແມ່ນເພິ່ນໄດ້ປັບປ່ຽນທິດທາງການສັນຈອນເນາະ. ແຕ່ກີ້ແມ່ນເພິ່ນໃຫ້ຂີ່ຕັ້ງແຕ່ໄຟແດງທາດຂາວ ຂຶ້ນມາຫາສາມແຍກປາກປາສັກ, ແຕ່ດຽວນີ້ເພິ່ນໄດ້ປ່ຽນເປັນແຕ່ປາກປາສັກຂີ່ໄປຫາທາດຂາວ. ຖືວ່າປ່ຽນທິດເລີຍ. ຳລັບຜູ້ໃດທີ່ອາດຈະຍັງຊາບບໍ່ທົ່ວເຖິງກັນເນາະ, ໃນໄລຍະນີ້ກໍຈະມີເຈົ້າໜ້າທີ່ປະຈຳຢູ່ແຕ່ລະຈຸດ ເພື່ອບອກທິດທາງການສັນຈອນ ເພື່ອໃຫ້ຄຳແນະນຳເນາະ ໃຫ້ຜູ້ສັນຈອນໄດ້ປະຕິບັດ. ສຳລັບເສັ້ນທາງແຄມຂອງເນາະ ທາງຟາກຂຶ້ນມາທາງເຈົ້າອະນຸວົງເນາະ ເພິ່ນກໍໄດ້ມີການປັບປ່ຽນເສັ້ນທາງຄືກັນ ໄດ້ມີການຕິດຕັ້ງໄຟແດງ ແລ້ວກະປ່ຽນທິດທາງຈາກວັນເວເປັນທູເວ ແຕ່ວ່າກະລະມັດລະວັງເດີ. ເຂົ້າໄປຢູ່ຖະໜົນເຈົ້າອະນຸວົງ ຟາກແຄມຂອງ ຟາກເຈົ້າອະນຸວົງເນາະ. ສຳລັບໄລຍະນີ້ແມ່ນເພິ່ນກໍຈະມີການປັບປ່ຽນ ໄລຍະທີ່ເພິ່ນເລີ່ມປະຕິບັດ ແລ້ວເພິ່ນກໍຈະມີເຈົ້າໜ້າທີ່ປະຈຳການຢູ່ແຕ່ລະຈຸດໃຫ້ຄຳແນະນຳ ສຳລັບຜູ້ທີ່ຍັງບໍ່ທັນໄດ້ຮູ້ເນາະ ອາດຈະຍັງບໍ່ໄດ້ມີການປັບໃໝເທື່ອ ມີແຕ່ຈະແນະນຳ. ດຽວເຮົາຊິພາຂີ່ລົດເລາະຍາວໆ ມາເບິ່ງວ່າເສັ້ນໃດປ່ຽນແດ່ ປ່ຽນຈັ່ງໃດແນວໃດ. ແຕ່ວ່າຕອນນີ້ເຮົາກໍຢູ່ເສັ້ນທາງແຄມຂອງ ເບື້ອງຮູບປັ້ນເຈົ້າອະນຸວົງ. ແຕ່ກີ້ແມ່ນເຮົາຂີ່ມາແຕ່ທາງປາກປ່າສັກ ເພິ່ນໃຫ້ຂີ່ແຕ່ເລນດຽວເນາະ ເພິ່ນກໍໄດ້ປັບປ່ຽນມາເປັນໃຫ້ຂີ່ເປັນສອງເລນ ເປັນທູເວ ສອງເສັ້ນທາງ ສອງເລນ. ຜູ້ຂັບຂີ່ຫຼາຍທ່ານກໍໄດ້ເລີ່ມປະຕິບັດແລ້ວເນາະ ຈະເຫັນວ່າມີການປະຕິບັດຕາມແຈ້ງການແລ້ວ. ດຽວເຮົາຈະຂີ່ລົງໄປທາງໂຮງແຮມອາມາລີ. ໄປເບິ່ງໂຕທີ່ເພິ່ນປ່ຽນທາງຖະໜົນຄຳເນາະ ປ່ຽນທິດທາງ. ຕອນນີ້ກໍຄື ຂອບໃຈສຳລັບການໃຫ້ຂໍ້ມູນຢູ່ຄອມເມັນເດີ. ຜິດພາດປະການໃດກໍຕ້ອງຂໍອະໄພມາ ນະ ທີ່ນີ້ດ້ວຍເດີ. ສາມາດໃຫ້ຂໍ້ມູນຕື່ມຢູ່ກ້ອງຄອມເມັນໄດ້ ຖ້າຜູ້ໃດຮູ້ຕື່ມເນາະ. ຕອນນີ້ເຮົາກໍຢູ່ຖະໜົນຂຸນບູລົມ. ໄຟອຳນາດແມ່ນຍັງບໍ່ໄດ້ ຍັງເປັນໄຟເຫຼືອງຢູ່ເນາະ. ວັນເວ ເສັ້ນທາງດຽວ ຂຶ້ນຫຼືລົງຢ່າງດຽວແມ່ນແລ້ວເນາະ. ສ່ວນທູເວແມ່ນຂຶ້ນລົງໄດ້. ສຳລັບເສັ້ນທາງວັດອົງຕື້ແມ່ນເຮົາອາດຈະເຮັດຄລິບແຍກໃຫ້ນຳຫຼັງເນາະ ແຕ່ວ່າເຮົາຊິໄປບ່ອນທີ່ເພິ່ນປ່ຽນຫຼັກໆກ່ອນ. ຕອນນີ້ເພິ່ນປັບປ່ຽນເສັ້ນທາງເນາະ ກໍເພື່ອອຳນວຍຄວາມສະດວກໃຫ້ແກ່ ຈະເປີດນຳໃຊ້ລົດເມ BRT. ໄວໆນີ້. ລ້ຽວຂວານີ້ ລ້ຽວຂວານີ້. ແລ້ວຕົວນີ້ໄປບໍ່ໄດ້ ຕົວນີ້ເພິ່ນຕັດ ເຮົາຈະໄປຊື້ ເພິ່ນຈະມີເຈົ້າໜ້າທີ່ປະຈຳການຢູ່ແຕ່ລະຈຸດເນາະ. ໂອ້ ໂດຍ ເດ ເພິ່ນຈະມີເຈົ້າໜ້າທີ່ແນະນຳ ເພິ່ນກໍຈະມີໂຄງປະກາດເນາະ. ເມື່ອກີ້ນີ້ເພິ່ນບອກວ່າລ້ຽວຂວາລົງມານີ້ໄດ້ເລີຍ ເຮົາກໍສາມາດລ້ຽວໄດ້. ເສັ້ນທາງນີ້ແຕ່ກີ້ເປັນເລນດຽວເນາະ ແຕ່ກໍໄດ້ ໂຕນີ້ກໍຍັງເປັນເລນດຽວຄືເກົ່າ. ແຕ່ກີ້ແມ່ນຂີ່ຕັ້ງແຕ່ສີຫອມໄປຫາໄຟແດງທົ່ງຂັນຄຳ ແຕ່ດຽວນີ້ຂີ່ຂຶ້ນມາແຕ່ທົ່ງຂັນຄຳໄປຫາສີຫອມ ສີ່ແຍກສີຫອມ ເຂົ້າສີຫອມເລີຍກໍໄດ້. ເພິ່ນປ່ຽນເສັ້ນ ເພິ່ນປ່ຽນທິດເລີຍເນາະ. ດຽວເພິ່ນຈະມີເຈົ້າໜ້າທີ່ປະກາດຢູ່ແຕ່ລະຈຸດ ເພື່ອໃຫ້ຄຳແນະນຳສຳລັບຜູ້ໃຊ້ລົດໃຊ້ຖະໜົນ ເພື່ອຜູ້ທີ່ບໍ່ຮູ້ເນາະ ເພິ່ນກໍຈະມີປະກາດຢູ່ແຕ່ລະບ່ອນ. ມັນກໍຈະມີເຈົ້າໜ້າທີ່ປະຈຳການໂຄງບອກ. ສີຫອມໂຕນີ້ແຕ່ກີ້ກະແມ່ນຂີ່ຕັ້ງແຕ່ຟາກວັດອົງຕື້ຂຶ້ນໄປຫາໄຟແດງທົ່ງຂັນຄຳ ແຕ່ດຽວນີ້ເພິ່ນໄດ້ປັບປ່ຽນມາຕັ້ງແຕ່ໄຟແດງທົ່ງຂັນຄຳໄປຫາທາງອັນເສັ້ນວັດອົງຕື້ເນາະ. ເສັ້ນກີ້ນີ້ໄປຊື່ບໍ່ໄດ້ຫວາ? ໄປຊື່ໄດ້ເດີ ແຕ່ວ່າຢູ່ທາງທົ່ງຂັນຄຳອະ ໂຕໄຟແດງທົ່ງຂັນຄຳເພິ່ນວ່າສາມາດລ້ຽວຂວາໄດ້ ມາທາງນີ້ ເຮົາກໍເລີຍມາທາງນີ້ເລີຍ. ປ້າຍເດ ເພິ່ນປ່ຽນແລ້ວລະ ແມ່ນເພິ່ນເລີ່ມມີປ້າຍແລ້ວເດີ. ຄືໂຕນີ້ ສີ່ແຍກສີຫອມໂຕນີ້ເນາະ ເພິ່ນບໍ່ໃຫ້ລ້ຽວຂວາ ເພິ່ນກໍຈະມີປ້າຍບອກແບບນີ້ເລີຍ. ເສັ້ນສີຫອມໂຕນີ້ກະເປັນຄືເກົ່າເນາະ. ໂຕນີ້ບໍ່ໄດ້ປັບປ່ຽນເສັ້ນທາງຫຍັງ. ແຕ່ລະຮ່ອມແຕ່ລະບ່ອນເພິ່ນກໍໄດ້ປ່ຽນຈາກວັນເວເປັນທູເວເນາະ ຢູ່ຟາກທາງໂຮງພິມບໍ ແບບນີ້. ດຽວເຮົາຊິພາທຸກທ່ານຂີ່ໄປເບິ່ງຮອດພຸ້ນພຸ້ນແຫຼະ ທາງແພດສາດ ໂຮງໝໍມະໂຫສົດພຸ້ນເດີ. ເລີ່ມມື້ນີ້ໄປເລີຍຫວາ? ແມ່ນ ເພິ່ນເລີ່ມປະຕິບັດປ່ຽນທິດທາງການສັນຈອນ ເລີ່ມແຕ່ມື້ນີ້ເປັນຕົ້ນໄປເດີທຸກຄົນ. ຮ່ອມທາງໜ້ານີ້ກໍແມ່ນເປັນທູເວເນາະ ຂຶ້ນລົງໄດ້. ລ້ຽວຂວາ ລ້ຽວຊ້າຍ ລ້ຽວຊ້າຍ. ເສັ້ນແຄມຂອງຮ່ອມອຳມາລີຮອດປາກປ່າສັກ ແມ່ນໄດ້ຄືເກົ່າເດີ ເປັນທູເວຂຶ້ນລົງໄດ້. ລືມໄມໃຫ້ແດ່ ໄປຊື້ເລີຍ. ຮົາຜ່ານໄຟແດງໂຕນີ້ໄປ ເຮົາຈະເຫັນຢູ່ ໄຟອຳນາດ ໄຟແດງມະໂຫສົດເນາະ ເພິ່ນຈະມີການປ່ຽນທິດທາງ. ໃນໂມງນີ້ບາງເສັ້ນກະລົດກະຫຼາຍເນາະ ໂດຍສະເພາະເສັ້ນສີຫໍ ລົດຕິດໆ. ລ້ຽວຊ້າຍເດີ. ດຽວນີ້ເຮົາກະຮອດວັດສີສະເກດ ວັດຫໍພະແກ້ວ. ລ້ຽວຊ້າຍ ລ້ຽວຊ້າຍບໍ່ໄດ້ ໄປຊື່ ໂຕນີ້ລ້ຽວຊ້າຍບໍ່ໄດ້ເນາະ ໂຕນີ້ຍັງເປັນທາງລອງຄືເກົ່າ. ໄປຂຶ້ນອັນນັ້ນເລີຍ ໜູເຜືອກ. ເສັ້ນນີ້ຍັງລົງປົກກະຕິເນາະ ໂດຍແມ່ນແລ້ວ ຍັງລົງປົກກະຕິ. ອຸ້ຍ ເຮົາໄປບໍ່ໄດ້ລະແມ່ນບໍ່? ເຮົາຕ້ອງໄປຮອດອັນໄຟແດງທາດຂາວເນາະ ແມ່ນບໍ່? ເອີ ເຮົາຂຶ້ນບໍ່ໄດ້ລະ. ດຽວເຮົາຈະໄປຮອດໄຟແດງທາດຂາວນະ ເພາະວ່າທາງແຄມຂອງແມ່ນເຮົາຂີ່ກັບໄປບໍ່ໄດ້. ເຮົາຕ້ອງໄດ້ໄປຂຶ້ນ ເຮົາຕ້ອງໄປຂຶ້ນຢູ່ແຄມຂອງເຈົ້າອະນຸ ຢູ່ທາງທາດຂາວ. ແມ່ນໃຜທີ່ຍັງບໍ່ທັນໄດ້ຮູ້ວ່າເພິ່ນປ່ຽນເສັ້ນທາງໂຕໃດແລ້ວກະບໍ່ເປັນຫຍັງເນາະ. ດຽວເຂົ້າມາເບິ່ງໄລຟ໌ກັບເຮົາແລ້ວ ເພິ່ນກໍຈະມີເຈົ້າໜ້າທີ່ປະກາດແນະນຳຢູ່ຕາມເສັ້ນທາງແຕ່ລະຈຸດເນາະ ທີ່ມີການປັບປ່ຽນ. ເພິ່ນກໍຈະເອີ້ນບອກໃສ່ ເພິ່ນຈະມີໂຄ່ງເນາະ ເພິ່ນຈະມີອັນໄມໂທລະໂຄ່ງເພິ່ນຫັ້ນນະ ປະກາດໄປແຕ່ລະຈຸດ. ມື້ນີ້ເຮົາກໍມາຂີ່ລົດອ້ອມໃຈກາງນະຄອນຫຼວງໄປນຳກັນ. ອຸ້ຍຕາຍ ອຸປະກອນຮ້ອນຂັດຂ້ອງໜ້ອຍໜຶ່ງ ອຸປະກອນຕາກແດດ ອຸປະກອນງໍແງ. ເປັນກຳລັງໃຈໂດຍການກົດໄລກົດແຊໃຫ້ທີມຂ່າວພວກເຮົາໄດ້ເດີທຸກທ່ານ. ເສັ້ນສາມແສນໄທໂຕນີ້ບໍ່ໄດ້ປ່ຽນເດີ ເສັ້ນສາມແສນໄທ. ເຮົາກຳລັງຊິພາໄປເສັ້ນທາງໂຕທີ່ເພິ່ນປ່ຽນ ກໍຄືການລ້ຽວຂວານີ້ເລີຍ. ເດ້ ໂຕນີ້ເພິ່ນມີປ້າຍໃຫ້ເນາະ ທາງໜ້າ ປ້າຍຫ້າມລ້ຽວຂວາ. ແຕ່ກີ້ລ້ຽວຂວາໄດ້ ດຽວນີ້ລ້ຽວບໍ່ໄດ້ລະເດີ. ດຽວນີ້ເພິ່ນມີເຈົ້າໜ້າທີ່ປະຈຳການຢູ່ນີ້ເລີຍ. ຄິດວ່າໄດ້ຊື້ນ້ຳມັນລົດໃຫ້ ບໍ່ເປັນຫຍັງເດີ. ກົດໄລ ກົດໄລ ກົດແຊ ເປັນກຳລັງໃຈໃຫ້ເຮົາໄດ້. ສຽງລົມອາດຈະຕີແຮງແດ່ເນາະ. ທາງໜ້າເພິ່ນເຮັດວົງວຽນໃໝ່ລະເດີ ທາງໜ້າ. ເພິ່ນກຳລັງເຮັດວົງວຽນ ດຽວເພິ່ນຈະມີເຈົ້າໜ້າທີ່ແຕ່ລະຈຸດ ແຕ່ລະຈຸດເພິ່ນກໍຈະມີໂຄ່ງຮ້ອງບອກ ລ້ຽວຊ້າຍໄດ້ເດີ ລ້ຽວຂວາໄດ້ເດີ ເພິ່ນກໍຊິວ່າຈັ່ງຊີ້. ເມື່ອກີ້ນີ້ທີມຂ່າວເຮົາຂີ່ໄປທາງຖະໜົນຄຳເນາະ ເພິ່ນກໍວ່າ ລ້ຽວຂວາໄດ້ ລ້ຽວຂວາໄດ້ ລ້ຽວເລີຍ ລ້ຽວເລີຍ ເພິ່ນກໍເວົ້າເນາະ ເພິ່ນກໍບອກແນະນຳ. ເສັ້ນແຄມຂອງຟາກເທິງເບື້ອງເຈົ້າອະນຸວົງນີ້ ແຕ່ກີ້ກະ ນີ້ເປັນອັນທູເວຢູ່ແລ້ວເນາະຕະກີ້ ແຕ່ວ່າທາງໜ້າເຮົາອັນຕະກີ້ເປັນວັນເວ ແລ້ວເພິ່ນປ່ຽນໃຫ້ເປັນທູເວ. ເປັນຫຍັງເອື້ອຍ? ພາທ່ານຜູ້ຊົມມາເບິ່ງເພິ່ນປ່ຽນເສັ້ນທາງໃໝ່. ມື້ນີ້ເພິ່ນເລີ່ມປັບປ່ຽນການສັນຈອນ ທິດທາງການສັນຈອນ ຢູ່ເກົ້າເສັ້ນທາງໃນນະຄອນຫຼວງວຽງຈັນ. ຢູ່ເສັ້ນເທິງນີ້ຖືວ່າການສັນຈອນກໍຄົນທ່ຽວຫຼາຍເນາະທາງນີ້. ສຸດຍອດ ຈັ່ງຊີ້ຈັ່ງເບິ່ງງ່າຍ ຂອບໃຈເດີ. ຕອນນີ້ພໍດີໄຟເຮົາຂຽວເນາະ ພາແລ່ນຊື່ໄດ້ເລີຍ. ດຽວເຮົາຊິພາຂີ່ເສັ້ນແຄມຂອງທາງອັນຟາກຫໍຄຳອີກບາດໜຶ່ງ ຊິໂຄ້ງລົງມາ. ຂີ່ຄົບທັງເກົ້າເສັ້ນເລີຍບໍ່? ຄົບລະໃດ ຄົບເກົ້າເສັ້ນລະໃດ. ດຽວຊິພາໄປລືມຄືນ. ເສັ້ນໜ້າໂຮງແຮມຄຣາວພລາຊາຍັງຄືເກົ່າບໍ່? ເພິ່ນມີການປັບໜ້ອຍໜຶ່ງ ທາງຄຣາວພລາຊາ. ລົດຕິດຫຼາຍເນາະ. ແມ່ນ ລົດຕິດຫຼາຍ. ຂີ້ຝຸ່ນກໍຄ່ອນຂ້າງຫຼາຍ ແຕ່ກໍບໍ່ເປັນຫຍັງ ສູ້ຊົນ ສູ້ຊົນເພື່ອຜູ້ຕິດຕາມເຮົາເນາະ. ເສັ້ນນີ້ກໍຖືວ່າລົດຫຼາຍເປັນປົກກະຕິແຫຼະ ເພາະວ່າຄົນນຳໃຊ້ຄ່ອນຂ້າງຫຼາຍ. 600 ກວ່າຄົນທີ່ເຂົ້າມາເບິ່ງນີ້ແມ່ນ ຄືຊິແມ່ນພາກັນທ່ຽວທາງນີ້ຫຼາຍເນາະ. ເພາະວ່າມັນກໍເປັນທາງຫຼັກເນາະ ຫຼາຍໆຄົນກໍຈະໄດ້ທ່ຽວທາງນີ້. ທາງເຮົາກໍຢາກນຳສະເໜີເນາະວ່າເພິ່ນມີການປັບປ່ຽນ ເພື່ອຢາກໃຫ້ທຸກຄົນນີ້ໄດ້ຮັບຮູ້ໄປພ້ອມໆກັນ. ກ້ອງບໍ່ໂຟກັສ ອໍ ໂຟກັສລະ. ຕອນນີ້ເຮົາກໍຢູ່ເສັ້ນແຄມຂອງຟາກເຈົ້າອະນຸວົງເນາະ. ແຕ່ກີ້ແມ່ນເພິ່ນໃຫ້ຂີ່ຕັ້ງແຕ່ປາກປ່າສັກຈົນໄປຮອດພຸ້ນແຫຼະ ຫຼັກ 3 ເປັນເລນດຽວ, ແຕ່ວ່າດຽວນີ້ນີ້ເພິ່ນປ່ຽນການສັນຈອນໃຫ້ເປັນສອງເລນ. ນີ້ແຫຼະ ຈົນມາຮອດສາມແຍກປາກປ່າສັກພີ້ແຫຼະ. ດຽວເຮົາຊິພາຂີ່ໂຄ້ງອີກບາດໜຶ່ງ ທາງອັນສາມແຍກປາກປ່າສັກ. ບໍ່ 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 ທາງປາກປ່າສັກ ຕົວນັ້ນໄປບໍ່ໄດ້ລະເດ້ເນາະ. ເຮົາຕ້ອງໂຄ້ງເລີຍ. ມາຮອດນີ້ແມ່ນບໍ່ສາມາດໄປຊື່ໄດ້ລະເດີ ມາຮອດນີ້. ທາງໜ້າອາມາລີແມ່ນໂຄ້ງກັບນີ້. ປົກກະຕິທາງນີ້ແມ່ນໄປຊື່ບໍ່ໄດ້ເດີທຸກທ່ານ. ເພິ່ນມີປ້າຍຫ້າມຂີ່ຊື່. ເສັ້ນມະໂຫສົດນີ້ລົດສວນກັນໄດ້ບໍ່ແອດມິນ? ເສັ້ນມະໂຫສົດທາງໃດເນາະທ່ານ? ອັນ ຄັນແມ່ນທາງມາແຕ່ວັດສີສະເກດແມ່ນເສັ້ນທາງຍັງຄືເກົ່າເດີ. ດຽວເຮົາຊິພາໄປເບິ່ງອັນທາງແຄມຂອງທີ່ເພິ່ນປ່ຽນຈາກເລນດຽວເປັນສອງເລນເນາະ. ໄປລົງທາງໂຮງແຮມແລ້ວຄ່ອຍອອກໄປນອກ ຫຼືວ່າເຈົ້າຊິໂຄ້ງເລີຍຫວາ? ເພາະສະນັ້ນ ເພາະວ່າເຮົາຕ້ອງໄປຂີ່ໂຕສອງເລນອີກບາດໜຶ່ງ ແລ້ວກະກັບເລີຍ. 7 ວັນ. ຕອນນີ້ຫຼາຍຄົນກະຄອມເມັນກັນເນາະ ແອດກະອ່ານບໍ່ທັນ. ນີ້ຍັງຄືເກົ່າເນາະ ວັນເວ. ລ້ຽວຂວາບາດນີ້. ລ້ຽວຂວາບໍ່ໄດ້ອີກ. ທາງນີ້ລ້ຽວຂວາບໍ່ໄດ້ເດີທຸກຄົນ. ໄປຊື່ຊັ້ນນະ. ທາງນີ້ເພິ່ນມີປ້າຍຫ້າມລ້ຽວຂວາ. ສະແດງວ່າທາງນີ້ຈະເປັນວັນເວ. ແຕ່ເພິ່ນຄືຫ້າມລ້ຽວຂວາ? ເຫັນລູກສອນໄປກັບໄດ້ ແຕ່ວ່າດຽວຊິໄປຖາມເຈົ້າໜ້າທີ່ຕື່ມ. ລ້ຽວຂວາໂຕນີ້ບາດນີ້. ສຳລັບຮອມນີ້ ຮອມສີ່ແຍກວັດດົງຕື້ນແມ່ນຫ້າມລ້ຽວຊ້າຍເດີ. ເວລາເຈົ້າຂີ່ລົດຮອມໆ ມັນຈະຕ້ອງຊະລໍໃຫ້ເຮົາໃດໆ. ໂຕນີ້ເພິ່ນກະປ່ຽນເນາະ ເສັ້ນຮອມຂ້າງວັດຈັນກັບວັດອົງຕື້. ແຕ່ກີ້ແມ່ນຂີ່ມາແຕ່ທາງແຄມຂອງໄດ້ ດຽວນີ້ແມ່ນໄປຊື່ ດຽວນີ້ເພິ່ນໃຫ້ຂີ່ເປັນເລນດຽວ ປ່ຽນຈາກແຕ່ກີ້ເນາະ ຂີ່ແຕ່ແຄມຂອງໄປຫາສີ່ແຍກວັດອົງຕື້ ໄປຫາສີຫອມເນາະ, ແຕ່ດຽວນີ້ເພິ່ນໃຫ້ຂີ່ແຕ່ສີຫອມລົງມາພີ້ເລີຍ ຂີ່ຂຶ້ນມາພີ້ເລີຍ. ເຈົ້າຂອງຟັງເຂົາຢູ່ຫວາ? ດຽວເຮົາມີຄວາມສັບສົນເນາະ ກັບລູກສອນຫ້າມລ້ຽວຢູ່ສີ່ແຍກໄຟແດງສີຫອມ, ແຕ່ວ່າເຫັນເພິ່ນເຮັດເປັນສອງທິດເນາະ. ໂຕນີ້ຫ້າມລ້ຽວຂວາເດີ, ໂຕນີ້ຕ້ອງລ້ຽວຊ້າຍເທົ່ານັ້ນ. ເພິ່ນກໍຈະມີປ້າຍຫ້າມລ້ຽວຊ້າຍລ້ຽວຂວາຢູ່ແຕ່ລະບ່ອນເນາະ. ຫ້າມລ້ຽວຊ້າຍ ແຕ່ຍັງມີຄົນລ້ຽວຢູ່. ຕອນນີ້ເສັ້ນແຄມຂອງທາງຫໍຄຳເນາະ ເພິ່ນໄດ້ປ່ຽນທິດການສັນຈອນເປັນເລນດຽວຄືເກົ່າ ແຕ່ວ່າປ່ຽນທິດເລີຍ. ແຕ່ກີ້ເນາະ ເຮົາຂີ່ມາຕັ້ງແຕ່ທາງມະໂຫສົດຈົນມາຮອດວັດຈັນນີ້ ເພິ່ນຂີ່ມາແຕ່ພຸ້ນນະ, ແຕ່ດຽວນີ້ນີ້ເພິ່ນໃຫ້ຂີ່ແຕ່ວັດຈັນໄປຫາໂຮງໝໍມະໂຫສົດພຸ້ນແຫຼະ. ຖືວ່າປ່ຽນທິດກັນເລີຍ. ຂີ່ລົງນີ້ເລີຍໄດ້ບໍ່? ລ້ຽວຊ້າຍນີ້. ດຽວເຮົາຊິໄປຖາມເຈົ້າໜ້າທີ່ເນາະ ເພາະວ່າເຫັນລູກສອນຢູ່ໄຟແດງສີຫອມ ຫ້າມລ້ຽວຂວາ ແຕ່ວ່າລູກສອນຫັ້ນແມ່ນມີໄປໄດ້ເນາະ. ດຽວເຮົາຊິໄປອັນນັ້ນ ບ່ອນສາມແຍກປາກປາສັກຍັງເປັນສອງເລນຢູ່ບໍ່? ຖ້າເປັນບ່ອນໄຟແດງຫັ້ນເປັນສອງເລນເດີ ຍັງເປັນສອງເລນຄືເກົ່າ ເປັນທູເວເນາະ. ແຕ່ວ່າໜ້າໂຮງແຮມອາມາລີຫັ້ນແມ່ນເປັນທາງດຽວ ທາງຂຶ້ນໄປແຄມຂອງຫັ້ນຢ່າງດຽວ. ໄປບໍ່ໄດ້ວ່າທາງນີ້ ເຮົາຈະໄປທາງໃດດີ? ເຮົາຕ້ອງໄປທາງສີຫອມແມ່ນລະ. ເຮົາຕ້ອງລ້ຽວຊ້າຍ ເຂົ້າສີຫອມ. ໂອ້.